ເຂົາຮ້ອງຫຍັງອັນນີ້ທາງບ້ານເຈົ້າ? ແມງເມົາ. ແມງເມົາ. ໃຊ່ ໂອ້ ເປັນໝາກເຜັດແຫ້ງແບບຊີ້ພີ່ນ້ອງ. ກິນກັບເຂົ້ານະ. ໄອ້ແມວ ເຮົາບໍ່ມີຫຍັງມາຝາກເດີ. ໂດຍ ໂດຍ ເອົາລູກໆ ມາ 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 ມາ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. ມື້ນີ້ບ່າວໂໜດກຳລັງຈະເດີນທາງໄປທີ່ເມືອງສະໝວຍ ແຂວງສາລະວັນຄືເກົ່າພີ່ນ້ອງເນາະ, ເພາະວ່າຈະພາພໍ່ແມ່ພີ່ນ້ອງໄປເບິ່ງວິຖີຊີວິດຊາວບ້ານເພິ່ນ ກໍຄືທາງເຂດນັ້ນກໍເປັນວິຖີຊີວິດແບບດັ້ງເດີມພີ່ນ້ອງເນາະ. ຍັງອີກຫຼາຍໆໝູ່ບ້ານທີ່ວ່າບ່າວໂໜດຍັງບໍ່ທັນໄດ້ເຂົ້າໄປພີ່ນ້ອງ. ທາງເຂດນັ້ນນີ້ເຮືອນຊານເຂົາເຈົ້າຈະງາມພີ່ນ້ອງເນາະ, ຈະເປັນເຮືອນແບບດັ້ງເດີມອີ່ຫຼີ ແລ້ວກໍຈະເປັນເຮືອນໄມ້ທີ່ວ່າເພິ່ນສ້າງໃໝ່ ແຕ່ວ່າຮູບລັກສະນະເຮືອນຊານຢູ່ທາງເຂດນັ້ນຍັງເປັນຮູບລັກສະນະເຮືອນແບບຊົນເຜົ່າແບບດັ້ງເດີມພີ່ນ້ອງ. ເອົາ ດຽວຕິດຕາມຮັບຊົມໄປນຳກັນພີ່ນ້ອງເອີຍເນາະ. ເສັ້ນທາງເສັ້ນນີ້ແມ່ນເສັ້ນທາງທີ່ຈະອອກໄປເມືອງສະໝວຍພີ່ນ້ອງ ຫຼືວ່າຈະເຂົ້າໄປເມືອງນອງເນາະ ຫຼືວ່າຈະເຂົ້າໄປເມືອງຕາໂອ້ຍ ແຂວງສາລະວັນພີ່ນ້ອງ. ເສັ້ນທາງນີ້ນີ້ສາມາດເຊື່ອມຕໍ່ໄດ້ຫຼາຍໆເມືອງ ຫຼາຍໆແຂວງພີ່ນ້ອງເນາະ. ສາມາດເຂົ້າໄປໄດ້ນະ ລົງໄປປາກເຊກໍໄດ້ ເສັ້ນທາງເສັ້ນນີ້ພີ່ນ້ອງ ເປັນເສັ້ນທາງສາຍຫຼັກຂອງຄົນທາງພາກໃຕ້ກັບຄົນໃນເມືອງເຊໂປນພີ່ນ້ອງ ທີ່ວ່າຈະລົງໄປໃຕ້ເນາະ. ຖ້າວ່າພີ່ນ້ອງຝັ່ງໄທຈະມາຫຼິ້ນມາທ່ຽວພີ່ນ້ອງເນາະ ໃຫ້ມາຖືກໂມງເດ້. ຖ້າວ່າມາບໍ່ຖືກໂມງ ຕ້ອງໄດ້ຖ້າໃຫ້ເພິ່ນເປີດຖະໜົນຫົນທາງໃຫ້ ເພາະວ່າພູຕາຍົງນີ້ເພິ່ນກຳລັງລະເບີດພູ ຫຼືວ່າເຮັດຖະໜົນຫົນທາງໃໝ່ພີ່ນ້ອງເນາະ. ສະນັ້ນເພິ່ນຈະປິດຖະໜົນຫົນທາງໄວ້ຈົນຮອດໂມງ ເພິ່ນຈຶ່ງເປີດພີ່ນ້ອງ. ເພິ່ນຈະເປີດແຕ່ເຊົ້າພີ່ນ້ອງເນາະ ບໍ່ໃຫ້ກາຍ 8 ໂມງເຊົ້ານະ ແລ້ວກະຕອນບ່າຍນີ້ບໍ່ໃຫ້ກາຍບ່າຍໂມງພີ່ນ້ອງ. ເພິ່ນຈະເປີດປະມານ 11 ໂມງເຄິ່ງຫາບ່າຍໂມງພີ່ນ້ອງເນາະ ຫຼືວ່າ 13 ນາລິການັ້ນເອງນະ ເພິ່ນຈະເປີດໃຫ້ເດີນທາງໄດ້ນະ. ແລ້ວກະປະມານ 13 ນາລິກາຈົນຮອດ 17 ນາລິກາພຸ້ນແຫຼະ ທີ່ວ່າເພິ່ນປິດຖະໜົນຫົນທາງໄວ້ພີ່ນ້ອງ ຈົນຮອດ 17 ນາລິກາເນາະ ເພິ່ນປິດໄວ້. ແລ້ວກະປະມານ 17 ນາລິກາເພິ່ນກໍຈະເປີດອີກເທື່ອໜຶ່ງພີ່ນ້ອງເອີຍ. ດຽວພາພໍ່ແມ່ພີ່ນ້ອງມາເບິ່ງວິວລະຫວ່າງທາງກ່ອນພີ່ນ້ອງເອີຍເນາະ. ອັນນີ້ກໍຄືແມ່ນ້ຳເຊລະມັງພີ່ນ້ອງ ເປັນແມ່ນ້ຳທີ່ວ່າໄຫຼມາແຕ່ປະເທດຫວຽດນາມເດ້ ແມ່ນ້ຳເຊລະມັງນີ້. ຊ່ວງນີ້ນ້ຳຍັງບໍ່ທັນໄດ້ມາພີ່ນ້ອງເນາະ. ຈັກໜ້ອຍຝົນຕົກແຮງໆນີ້ ທາງເຂດນີ້ ໂອ້ ນ້ຳເກືອບຖ້ວມພຸ້ນແຫຼະພີ່ນ້ອງ ນ້ຳຂຶ້ນຮອດພຸ້ນເນາະ. ເປັນແມ່ນ້ຳສາຍຫຼັກເຂົາເຈົ້າພີ່ນ້ອງ ຢູ່ທາງເຂດເມືອງນອງ ເຂດເມືອງສະໝວຍພີ່ນ້ອງເນາະ. ທາງເຂດນີ້ເຂົາຈະໃຊ້ແມ່ນ້ຳນີ້ຫາຢູ່ຫາກິນ ນ້ຳອາບພີ່ນ້ອງ. ແຕ່ກ່ອນຍັງບໍ່ມີນ້ຳລິນ ເຂົາຈະໃຊ້ນ້ຳອັນນີ້ດື່ມພ້ອມພີ່ນ້ອງ ກິນພ້ອມເນາະ. ແຕ່ງຢູ່ຄົວກິນຕ່າງໆ ກໍໃຊ້ນ້ຳອັນນີ້ພີ່ນ້ອງເນາະ. ອັນນີ້ຄືແມ່ນ້ຳເຊລະມັງພີ່ນ້ອງ. ບັນຍາກາດກຳລັງຄັກ ກຳລັງງາມພີ່ນ້ອງ ຊ່ວງນີ້ພໍດີຫຼິ້ນ ຢາກຫຼິ້ນນ້ຳເລີຍນະ. ບັນຍາກາດແບບຊີ້ນີ້ເປັນຕາຢາກຫຼິ້ນນ້ຳພີ່ນ້ອງເອີຍ. ພຸ້ນ ຊາວບ້ານເຂົາເຈົ້າວາງມອງຢູ່ພຸ້ນພີ່ນ້ອງເນາະ. ເຂົາວາງມອງເອົາປາຢູ່ພຸ້ນ ຢູ່ໄກໆນີ້. ໂອ້ໂຕ ເປັນແມ່ນ້ຳທີ່ວ່າຄັກອີ່ຫຼີພີ່ນ້ອງເນາະ ຢາກຄືກັບແມ່ນ້ຳເຊໂປນພີ່ນ້ອງ. ນີ້ ອັນນີ້ກໍຂົວຂ້າມເຊລະມັງພີ່ນ້ອງເນາະ ຂົວຂ້າມເຊລະມັງ. ພູທາງໜ້ານີ້ຈະເປັນພູຕາຍົງເດ້ພີ່ນ້ອງເນາະ ທີ່ວ່າຕິດຈອດກັບທາງເມືອງສະໝວຍເຮົາ. ປາໂຕ ຜູ້ເຂົາເຈົ້າຫາຢູ່ຫາກິນຢູ່ພີ່ນ້ອງ ຕາມລຳແມ່ນ້ຳ. ແມ່ນ້ຳນີ້ຈະໄຫຼໄປໃສ່ແມ່ນ້ຳເຊລະນອງພີ່ນ້ອງເນາະ ໄຫຼໄປໃສ່ແມ່ນ້ຳເຊລະນອງ ແລະ ຈະໄຫຼໄປໃສ່ເຂື່ອນເຊລະນອງນັ້ນເອງ ແລະ ຈຶ່ງໄຫຼອອກໄປໃສ່ແມ່ນ້ຳເຊໂປນພີ່ນ້ອງເນາະ ກໍເປັນແມ່ນ້ຳແຫຼະ. ໂອ້ ປັນຊວນ ສະບາຍດີ. ໂອ້ ມາແຕ່ໃສ? ຫາໜໍ່ໄມ້. ໂອ້ ເພິ່ນມາແຕ່ຫາໜໍ່ໄມ້ພີ່ນ້ອງ. ຂໍເບິ່ງແດ່ ຂໍຍາມເບິ່ງແດ່. ບໍ່ໄດ້. ບໍ່ໄດ້ຊ້ຳ. ໂອ້ ຫ າໜໍ່ໄມ້ບໍ່ໄດ້ຊ້ຳ. ມາແລ້ວບໍ່ນີ້? ຈ່າແກ້ວບໍ່? ແກ້ວ ມາ ກິນຂະໜົມ. ລູກໆຫຼານໆ. ອັນນີ້ລູກເຈົ້າບໍ່ ຫຼືຫຼານ? ນ້ອງ. ນ້ອງ. ໂອ້ ນ້ອງລາວພີ່ນ້ອງເອີຍເນາະ. ລາວກະມາແຕ່ຫາໜໍ່ໄມ້ ເອົານ້ອງໄປນຳ. ນີ້ ດຽວຢາຍຂະໜົມລູກໆຫຼານໆກັນມາ. ບ່າວໂນດມີຂະໜົມຕິດໂຕມາຕະຫຼອດພີ່ນ້ອງ. ເຈົ້າຊື່ຫຍັງ? ຊື່ເຕົ້າ. ຊື່ເຕົ້າ. ອາຍຸຈັກປີແລ້ວນີ້ນ້ອງສາວ ນ້ອງຊາຍເຈົ້າ? ປະມານ 10 ປາຍປີ. 10 ປາຍປີແລ້ວ. ຂອບໃຈແມ່. ຂອບໃຈ. ເອົາ ຈັບເອົາ. ອັນນີ້ເພິ່ນເຮັດຄືອັນນັ້ນເນາະ ລົດຖອກດິນເນາະ. ຕຸກນ້ຳມັນເຄື່ອງນີ້ ເອົາໄປຫຼິ້ນ. ເອົາໃຫ້ເອື້ອຍເພິ່ນກ່ອນ. ນ້ອງຊາຍເຈົ້າໝົດສອງບໍ່? ມີລູກ. ໂອ້ ອັນນີ້ລູກສ້າງຄອບຄົວແລ້ວເນາະ. ຄິດວ່າເປັນ ຍັງເປັນສາວໂສດ ບໍ່ແມ່ນເນາະ. ອ້າວ ຂອບໃຈເດີ. ໂດຍ ເອົາໃຫ້ໝົດ ເອົາໃຫ້ໝົດສອງ. ລູກຊາຍເພິ່ນກັບ ແລ້ວກໍນ້ອງຊາຍເພິ່ນໄປນຳກັນ. ເອົາ ອະນາໄມ. ອ້າວ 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 ເມືອ ຢູ່ໃກ້ໆນີ້ບໍ່? ເຮືອນຢູ່ນີ້. ເອົາ ເອົາ ເພິ່ນມາແຕ່ຫາໜໍ່ໄມ້ພີ່ນ້ອງເນາະ ຫຼືວ່າໄປຫາຢູ່ຫາກິນນັ້ນແຫຼະ. ຄົນຢູ່ທາງເຂດຊົນນະບົດລາວ ຜູ້ຍິງສ່ວນຫຼາຍ ຕອນເຊົ້ານີ້ໄປໄຮ່ ໄປໄຮ່ກັບມາແລ້ວ ຂອງກິນກໍມາພ້ອມ ມີໄມ້ມາພ້ອມ ແລ້ວກະແລ້ວ ແລ້ວກະອັນນັ້ນເນາະ ໄປຫາກິນຕື່ມອີກພີ່ນ້ອງເອີຍເນາະ. ໄປຫາໜໍ່ໄມ້ບໍ່ໄດ້ຊ້ຳ. ຕໍ່ພີ່ນ້ອງເອີຍ ນີ້ກໍຄືສີສັນລະຫວ່າງທາງເນາະ ທີ່ເຮົາຈະເຫັນຢູ່ໃນເຂດຊົນນະບົດລາວເຮົາ. ສ່ວນຫຼາຍຄົນເຂດນີ້ເຂົາບໍ່ຄ່ອຍໄດ້ເຂົ້າຕະຫຼາດກັນດອກພີ່ນ້ອງ. ທາງເຂດນີ້ບໍ່ມີຕະຫຼາດ. ຖ້າວ່າຢາກກິນຫຍັງ ເປັນພວກເຄື່ອງປ່າບໍ່ພີ່ນ້ອງ ກໍຕ້ອງໄດ້ເຂົ້າປ່າທັງໝົດເນາະ. ເປັນໜໍ່ໝອກໜໍ່ໄມ້ ເປັນສັດປ່າຕ່າງໆ ພີ່ນ້ອງ ກໍຕ້ອງໄດ້ເຂົ້າໄປຊື້ເອົາຢູ່ໃນປ່າ. ເປັນຕະຫຼາດທີ່ວ່າຟຣີສຳລັບຊາວບ້ານເຂົາເຈົ້າຢູ່ທາງເຂດນີ້ ເປັນຄວາມຊິນເຄີຍແລ້ວພີ່ນ້ອງເນາະ. ແຕ່ວ່າທາງເຂດເມືອງເຮົານີ້ ຖ້າຢາກກິນຫຍັງກໍຕ້ອງໄດ້ເຂົ້າຕະຫຼາດທັງໝົດເລີຍພີ່ນ້ອງ ໄດ້ເຂົ້າຕະຫຼາດໄປຊື້ເອົາ ເອົາມາຢູ່ ມາເຮັດຢູ່ເຮັດກິນຢູ່ເຮືອນຢູ່ຊານພີ່ນ້ອງເອີຍເນາະ ທາງເມືອງເຮົາ. ແຕ່ວ່າທາງເຂດຊົນນະບົດເພິ່ນກະຫາຕະຫຼາດແບບງ່າຍໆ ຄືຕະຫຼາດປ່າແບບຊີ້ແຫຼະພີ່ນ້ອງເນາະ. ຕາມໄຮ່ຕາມສວນ ຕາມດົງຕາມປ່າ ຕາມພູຕາມຜາ ຕາມລ້າງລົງໄປ ຜູ້ກະຊິມີຫວ່າງຫາຢູ່ຫາກິນຂອງເຂົາ ເປັນໜໍ່ໄມ້. ໃນຊ່ວງນີ້ໜໍ່ໄມ້ຍັງບໍ່ທັນອອກພີ່ນ້ອງ ປະມານເດືອນ 6 ເດືອນ 7 ໜໍ່ໄມ້ຈະຫຼາຍຢູ່ທາງເຂດນີ້. ບັນຊວນນີ້ແມ່ ສະບາຍດີ ຊິໄປທາງເດີ? ບັນຊວນ ບັນຊວນ ມາແຕ່ເປາະປີໄດບໍ່? ເປາະບັນດຣີ. ໂອ້ ມາແຕ່ສັກເຂົ້າໄຮ່. ຊິໄປໃສນີ້? ໄປພຸ້ນບໍ່? ລົງໄປລຸ່ມພຸ້ນເພິ່ນວ່າ. ເຂົາເຈົ້າມາແຕ່ສັກເຂົ້າໄຮ່ພີ່ນ້ອງເອີຍເນາະ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດຢູ່ລຸ່ມ ເຫັນຊາວບ້ານເຂົາເຈົ້າຈັກເຮັດຫຍັງກັນຢູ່ທາງລຸ່ມພຸ້ນ. ດຽວໄປເບິ່ງນຳກັນພີ່ນ້ອງ. ຈະເປັນແມ່ນ້ຳຄືກັນພີ່ນ້ອງ ຢູ່ຫວ່າງນີ້ ໜ້າຈະເປັນແມ່ນ້ຳເຊລະມັງຫັ້ນແຫຼະພີ່ນ້ອງເນາະ. ອັນນີ້ນ້ຳຫຍັງອີ່ແມ່? ເຊລະມັງບໍ່? ເຊລະມັງ. ໂອ້ ເຊລະມັງອີ່ຫຼີພີ່ນ້ອງເອີຍ ເປັນແມ່ນ້ຳເຊລະມັງເດ້. ຕ້ອງໄດ້ຂ້າມຂົວສອງເທື່ອ ຈຶ່ງຈະຫວິດແມ່ນ້ຳເຊລະມັງ ຢູ່ທາງເຂດເມືອງນອງ ໄປຕໍ່ເຂດກັບເມືອງຕາໂອ້ຍພີ່ນ້ອງເນາະ. ອັນນີ້ຄືແມ່ນ້ຳເຊລະມັງ. ເຂົາເຮັດຫຍັງກັນເນາະທາງພຸ້ນ? ໂອ້ ເປັນຫວ່າງຫາຢູ່ຫາກິນເພິ່ນ. ເຂົາຫາກິນຢູ່ ອັນນີ້ ຫາແມງໜ້ຽວບໍ່ ຫຼືຫາປາຫາຫອຍແຫຼະພີ່ນ້ອງເນາະ. ດຽວໄປເບິ່ງເພິ່ນຫາຢູ່ຫາກິນພີ່ນ້ອງເນາະ. ເປັນເຂດທີ່ວ່າຊາວບ້ານເຂົາເຈົ້າໄວ້ຫາຢູ່ຫາກິນເນາະ ນ້ຳອາບນ້ຳດື່ມນະ ກໍຢູ່ຫວ່າງນີ້ພີ່ນ້ອງ. ເຫັນຫີນກອງໆແບບຊີ້ນີ້ ສາມາດເອົາໄດ້ເດີພີ່ນ້ອງເນາະ ສາມາດເອົາໄດ້ ເພາະວ່າຊາວບ້ານເຂົາເຈົ້າຈະເອົາໄປເຮັດເຮືອນເຮັດຊານເນາະ ກໍໃຊ້ຫີນອັນນີ້ ເຂົາເຈົ້າບໍ່ໄດ້ຊື້ພີ່ນ້ອງ ຂົນໃສ່ກະສອບມາເຮືອນເນາະ ໄປເທພື້ນເຮືອນ ໄປເຮັດຄານເຮືອນຕ່າງໆ ກໍເອົາຫີນແບບນີ້ແຫຼະພີ່ນ້ອງ ຫີນຕາມແມ່ນ້ຳເຊລະມັງນີ້ແຫຼະເນາະ. ຊາຍກໍເອົາຕາມແມ່ນ້ຳແບບຊີ້ພີ່ນ້ອງເອີຍ ຈະບໍ່ອຶດ. ດຽວມາເບິ່ງຫວ່າງເພິ່ນຫາຢູ່ຫາກິນ. ນີ້ຄືວິຖີຊີວິດຊາວບ້ານເຂົາເຈົ້າ ຫຼືວ່າບັນຍາກາດລະຫວ່າງທາງ ທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂອ້ ໄປແລ້ວພຸ້ນ ອາຍ ເຂົາເຈົ້າອາຍບ່າວໂນດເຂົ້າໄປແລ້ວພີ່ນ້ອງ. ສຳບາຍດີ. ໂອ້ ສີດເບັດບໍ່? ໂອ້ ເພິ່ນມາຫາປາ. ອັນຫຍັງຫັ້ນນະ? ຫາເຫຍື່ອ. ໂອ້ ເຫຍື່ອເບັດບໍ່ນີ້ນະ? ໂດຍ. ຫາເຫຍື່ອ ເປັນໜອນນ້ອຍໆ ຢູ່ຕາມໂງ່ນຫີນແບບຊີ້. ຂໍເບິ່ງແດ່ ໃສ່ໄດ້ບໍ່ເຫຍື່ອ? ໃສ່ ເຂົາຮ້ອງຫຍັງອັນນີ້ທາງບ້ານເຈົ້າ? ແມງເມົາ. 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 ນີ້ພີ່ນ້ອງ ເປັນໜອນໂຕນ້ອຍໆແບບຊີ້ນີ້ ເອົາໄປເປັນເຫຍື່ອສີດເບັດນີ້ບໍ່? ໂດຍ. ເອົາເປັນເຫຍື່ອສີດເບັດພີ່ນ້ອງ. ໂອ້ ກວ່າຊິໄດ້ເນາະ. ສີດທາງໃດບັດນີ້? ໄປສີດເບັດ ສີດປາທາງໃດ? ພຸ້ນ. ໂອ້ ລົງໄປພຸ້ນ ຫາເຫຍື່ອແລ້ວ ແລ້ວກໍໄປສີດເບັດຢູ່ພຸ້ນໄດ໋ບັດນີ້. ອັນນີ້ຄືແມ່ນ້ຳເຊລະມັງບໍ່? ໂອ້ ແມ່ນ້ຳເຊລະມັງ ຊ່ວງນີ້ນ້ຳຍັງບໍ່ຫຼາຍເນາະ. ໂອ້ ປາເດ້ຫະ ໄປແລ້ວ. ໂອ້ ຫວ່າງນີ້ມີປາພ້ອມພີ່ນ້ອງ. ເພິ່ນຂັ້ນນ້ຳໄວ້ໄດ້ໃຫ້ຄົນໄດ້ໃຊ້ກັນ. ຖ້າວ່າບໍ່ຂັ້ນໄວ້ແບບຊີ້ ມັນຊິໄຫຼໄປໝົດ ເລີຍຂັ້ນໄວ້ແບບຊີ້. ເຂົາອາບນ້ຳຢູ່ນີ້ ຫາຢູ່ຫາກິນຢູ່ນີ້. ໂອ້ ນ້ອງໆເພິ່ນກະພາກັນໄປສີດເບັດຢູ່ພຸ້ນພີ່ນ້ອງເອີຍເນາະ. ເຂົາເຈົ້າອາຍກ້ອງເນາະ ເຂົ້າໄປເລີຍເນາະ. ອັນນັ້ນນ້ອງສາວຢູ່ເຈົ້າບໍ່? ມານຳກັນ. ອັນນີ້ແຫຼະນີ້ຄັນເບັດ ຂໍຈັບແດ່ເດີ. ອັນນີ້ຄືເຄື່ອງມືຫາຢູ່ຫາກິນຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້ພີ່ນ້ອງເນາະ. ກະຊິເປັນຄັນເບັດແບບຊີ້ ເຮັດມາຈາກໄມ້ ແລ້ວກະຊື້ເຊືອກມາພີ່ນ້ອງເນາະ ເຊືອກເອັນມາ ແລ້ວກະໝາກເບັດມາ ແລ້ວກະມັດໃສ່. ອັນນີ້ຄືຝີມືຂອງຄົນລາວເຮົາຢູ່ໃນເຂດຊົນເຜົ່ານະ ເຂົາຈະບໍ່ໄດ້ຊື້ເບັດສຳເລັດຮູບຄືຢູ່ໃນເມືອງ ຈະໃຊ້ເບັດແບບຊີ້ແຫຼະພີ່ນ້ອງ ສີດປາເນາະ. ສ່ວນຫຼາຍປາຢູ່ນີ້ແມ່ນປາຫຍັງ? ປາຂາວບໍ່? ປາຫຍັງ? ປານ້ອຍໆບໍ່? ປານ້ອຍໆ. ປານ້ອຍໆໜຶ່ງເນາະ ຈະບໍ່ແມ່ນປາໃຫຍ່ນະ. ໂອ້ ເກັບເອົາຕາມນີ້ເລີຍນີ້ ເຕັມຢູ່ໃນຫີນນີ້ແມ່ນໝົດເລີຍນີ້ ເຫຍື່ອເພິ່ນ ເຫຍື່ອປາພີ່ນ້ອງ ເຫຍື່ອປາເນາະ. ໂອ້ຍ ແນມຈົນສຸດສາຍຕາພີ່ນ້ອງເອີຍ ບັນຍາກາດດີຂະໜາດເລີຍເນາະ ທ່າມກາງຂຸນເຂົາ ຫວ່າງຫາຢູ່ຫາກິນຂອງຊາວບ້ານເຂົາເຈົ້າ. ນ້ອງໆເພິ່ນນັ້ນອາຍ ພາກັນອາຍ ປົບບ່າວໂນດແລ້ວພຸ້ນ ໄປສີດເບັດຢູ່ພຸ້ນເນາະ. ອາຫານ ເປັນອາຫານທ່ຽງພີ່ນ້ອງເນາະ ຫາອາຫານທ່ຽງ ອາຫານແລງ ບໍ່ໄດ້ໄປໄຮ່ໄປສວນກະຊິມາຫາຂອງຢູ່ຂອງກິນແບບຊີ້. ຢູ່ໃນເຂດຊົນນະບົດລາວເຮົາ ຕາມທີ່ບ່າວໂນດໄປນີ້ຈະເປັນແບບນີ້ທັງໝົດເລີຍພີ່ນ້ອງເນາະ. ມັນເປັນວິຖີແບບຊີວິດແບບດັ້ງເດີມຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້ນະ. ນີ້ຄືບັນຍາກາດລະຫວ່າງທາງທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຕາມຖະໜົນຫົນທາງແບບຊີ້ ເຮົາຈະເຫັນວິຖີຊີວິດຊາວບ້ານເຂົາເຈົ້າໃນຊ່ວງບ່າຍໆແບບຊີ້ ເຂົາເຈົ້າມາຫາຢູ່ຫາກິນພີ່ນ້ອງເອີຍ. ບາງຄົນກໍໄປຫາໜໍ່ໄມ້ ບາງຄົນກໍມາຫາປາແບບຊີ້ເນາະ. ເຄື່ອງມືການທຳມາຫາກິນເຂົາເຈົ້າກໍບໍ່ໄດ້ແມ່ນເຄື່ອງມືທີ່ວ່າທັນສະໄໝພີ່ນ້ອງ ເປັນເຄື່ອງມືບ້ານໆ ຫຼືວ່າເປັນເຄື່ອງມືແບບເດີມໆຂອງຊາວບ້ານເຂົາເຈົ້າຫັ້ນແຫຼະເນາະ. ຫາກິນແບບພໍພຽງພີ່ນ້ອງເນາະ ເຂົາເຈົ້າຈະບໍ່ໄດ້ຊອດປາເດີທາງນີ້ ຫຼືວ່າບໍ່ໄດ້ຫາດ້ວຍເຄື່ອງມືທີ່ວ່າທັນສະໄໝໃຫ້ປາມັນໝົດພີ່ນ້ອງເນາະ. ເຂົາຈະຢູ່ແບບຊີ້ໄປຈົນຊົ່ວລູກຊົ່ວຫຼານພີ່ນ້ອງເນາະ ແລ້ວກະສອນໃຫ້ລູກໃຫ້ຫຼານເຂົາເຈົ້າຫາຢູ່ຫາກິນແບບຊີ້ນະ. ອັນນີ້ຄືວິຖີຊີວິດຂອງຊາວບ້ານເຂົາເຈົ້າ ສືບທອດກັນມາແຕ່ລຸ້ນພໍ່ລຸ້ນແມ່ພີ່ນ້ອງ. ເອົາ ເຮົາກໍເດີນທາງກັນຕໍ່ພີ່ນ້ອງ ດຽວມີກິດຈະກຳແບບຊີ້ແລ້ວ ບ່າວໂນດຈະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກ. ການເດີນທາງທຸກໆຄັ້ງ ຖ້າບ່າວໂນດຈະລົງໃຕ້ພີ່ນ້ອງເນາະ ຈະໄປເຂດຊາຍແດນລາວຫວຽດນາມ ບ່າວໂນດຈະໃຊ້ເສັ້ນທາງເສັ້ນນີ້ແຫຼະພີ່ນ້ອງ ເປັນເສັ້ນທາງສາຍຫຼັກໆເນາະ ກໍຄືເສັ້ນທາງແຕ່ເມືອງນອງ ອອກມາໃສ່ເມືອງຕາໂອ້ຍພີ່ນ້ອງເນາະ ແຂວງສາລະວັນ. ເປັນເສັ້ນທາງລະຫວ່າງກາງທີ່ວ່າຈະໄປເມືອງຕາໂອ້ຍກໍໄດ້ພີ່ນ້ອງເນາະ ໄປຕົວເມືອງຕາໂອ້ຍກໍໄດ້ ຫຼືວ່າຈະອອກໄປເມືອງສະໝວຍ ອອກໄປຫວຽດນາມກໍໄດ້ ກໍໃຊ້ເສັ້ນທາງນີ້ພີ່ນ້ອງ ເປັນເສັ້ນທາງສາຍຫຼັກໆ ເສັ້ນທາງລາດຢາງພີ່ນ້ອງເອີຍເນາະ ມີແຕ່ເປັນຂຸມເປັນບາງໝ່ອງ. ກໍຖືວ່າຖ້າວ່າໃຜຢາກມາຫຼິ້ນມາທ່ຽວເສັ້ນທາງນີ້ ກໍເປັນເສັ້ນທາງທີ່ວ່າດີເນາະ ບັນຍາກາດດີ ເສັ້ນທາງກໍດີແດ່ພີ່ນ້ອງເອີຍເນາະ ແລ້ວກໍເປັນເສັ້ນທາງທີ່ວ່າຢູ່ທ່າມກາງຂຸນເຂົາ ແລ້ວກໍມີວິຖີຊີວິດຂອງຊາວບ້ານເຂົາເຈົ້າແບບເດີມໆ ຢູ່ທາງເຂດນີ້ຍັງມີຫຼາຍພີ່ນ້ອງເອີຍ. ດຽວບ່າວໂນດຈະຄ່ອຍຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ມາຮອດທາງແຍກແລ້ວ ຖ້າວ່າເຮົາໄປຊື່ເລີຍກໍຊິລົງໄປເມືອງຕາໂອ້ຍ ແຂວງສາລະວັນພີ່ນ້ອງເນາະ. ຖ້າວ່າເຮົາລ້ຽວຊ້າຍລົງມານີ້ກໍຊິອອກໄປເມືອງສະໝວຍ ຫຼືວ່າຈະອອກໄປຊາຍແດນລາວຫວຽດນາມພີ່ນ້ອງເນາະ. ຫ່າງຈາກຊາຍແດນລາວຫວຽດນາມນີ້ປະມານ 60 ກິໂລແມັດພີ່ນ້ອງ ແຕ່ຈຸດນີ້ຫາຊາຍແດນລາວຫວຽດນາມ. ບັນຍາກາດກະຈະຢູ່ທ່າມກາງພູເຂົາແບບຊີ້ ຖະໜົນຫົນທາງ ເປັນຖະໜົນຫົນທາງທີ່ວ່າດີເປັນບາງຊ່ວງພີ່ນ້ອງ ບາງຊ່ວງກໍບໍ່ດີເນາະ. ໂອ້ ເພິ່ນອັດໝົດແລ້ວເນາະ ຫວ່າງຂຸມນີ້ ນີ້ ຢູ່ຫວ່າງນີ້ເຂົາເຈົ້າອັດໝົດແລ້ວ. ແຕ່ກ່ອນເປັນຂຸມບາກໃຫຍ່ໆ ພີ່ນ້ອງເອີຍ ຖ້າວ່າໃຜຈະລົງມາທາງເຂດພາກໃຕ້ແບບຊີ້ນີ້ ຄືວ່າຈະອອກໄປຊາຍແດນລາວຫວຽດນາມ ໂອ້ ບັກຍາກໆເລີຍແຫຼະເນາະ ເສັ້ນທາງເສັ້ນນີ້ ບໍ່ແນະນຳລົດເກັງເລີຍນະ. ແຕ່ວ່າດຽວນີ້ລົດເກັງສາມາດມາໄດ້ແລ້ວພີ່ນ້ອງ ຖ້າວ່າໃຜຢາກເອົາລົດເກັງມາຫຼິ້ນເມືອງສະໝວຍ ມາໄດ້ເລີຍເດີ ເພາະວ່າເພິ່ນເຮັດຫົນທາງໃໝ່ແລ້ວ. ຄັກແລ້ວບັດນີ້ ຄັກແລ້ວພີ່ນ້ອງເອີຍ. ນີ້ແຫຼະບັນຍາກາດລະຫວ່າງທາງທີ່ເຮົາມາກັນພີ່ນ້ອງເນາະ ກະຊິມີພູເຂົາແບບຊີ້ພີ່ນ້ອງເອີຍ ຕາມຖະໜົນຫົນທາງແບບຊີ້ກະຊິມີພູເຂົາສະຫຼັບຊັບຊ້ອນກັນໄປ. ພູເຂົາລູກນີ້ນີ້ເປັນພູເຂົາທີ່ວ່າຢຽດຍາວຈົນຮອດເມືອງສະໝວຍພຸ້ນແຫຼະພີ່ນ້ອງ ແລະເຮົາກໍຕ້ອງໄດ້ຂຶ້ນພູເຂົາໜ່ວຍນີ້ແຫຼະ ກ່ອນຈະໄປຮອດເມືອງສະໝວຍໄດ້ ປະມານ 3 ກິໂລນະ ພູເຂົາໜ່ວຍນີ້ນີ້ທີ່ວ່າເຮົາຂຶ້ນໄປ ຈຶ່ງຈະເຫັນເມືອງສະໝວຍພີ່ນ້ອງເອີຍ. ເຮົາຂຶ້ນໄປເມືອງສະໝວຍນີ້ເປັນເມືອງທີ່ວ່າອັນນັ້ນເລີຍ ບັນຍາກາດແຕກຕ່າງກັບຢູ່ລຸ່ມເລີຍພີ່ນ້ອງ. ທາງເທິງນີ້ອາກາດຈະໜາວ ບາງຄັ້ງຝົນຈະຕົກເນາະ ຢູ່ທາງເທິງນັ້ນ. ມາເບິ່ງບັນຍາກາດລະຫວ່າງທາງພີ່ນ້ອງ ທີ່ວ່າບ່າວໂນດໄດ້ມາຢູ່ທາງເມືອງສະໝວຍເນາະ. ເຫັນແມ່ເຖົ້າເພິ່ນ ລູກໆຫຼານໆ ພາກັນມາລ້ຽງງົວລ້ຽງຄວາຍຢູ່ທາງພີ້. ສະບາຍດີແມ່. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂອ້ ຂ້ອຍຄົນສະຫວັນນະເຂດ. ໂອ້ ເມືອງວິລະບູລີ. ແມ່ມາແຕ່ເມືອງວິລະພຸ້ນ. ໂດຍ ໂອ້ ບ້ານຜາເຂົາເຍາະ ເມືອງວິລະບູລີ ແຕ່ວ່າເອົາກັນກັບພໍ່ເຖົ້າຈ້ະ ແຕ່ລາວເປັນທະຫານແຕ່ກີ້. ໂອ້ ແລ້ວເລີຍມາຢູ່ພີ້ເລີຍ ໄດ້ລູກໃພ້ລູກເຂີຍຢູ່ພີ້ ຢູ່ພີ້ເລີຍດຽວນີ້ນະ. ໂດຍ ມາຢູ່ພີ້ຈັກປີແລ້ວ? ເອົາ ອີ່ແມ່ມາແຕ່ 85 ລູກຊາຍຜູ້ກຳລັງເອົາເມຍນີ້ ກຳລັງຮູ້ຄຳໄດ້ 3 ເດືອນອາຍຸມັນ ຈົນມາເຖິງ 2006 ກໍແມ່ນ 42 ປີແລ້ວບໍ? ແມ່ນ ເພິ່ນມາຢູ່ ເພິ່ນເປັນຄົນສະຫວັນນະເຂດພີ່ນ້ອງເອີຍ. ໂດຍ ເນາະ ຢູ່ບ້ານຜາຂະເຍາະທາງເຂົ້າວິລະຫັ້ນເນາະ. ໂດຍ ເອົ້າ ມາເຫັນບັນຍາກາດກໍເລີຍວ່າ ພາພໍ່ແມ່ພີ່ນ້ອງທາງຝັ່ງໄທມາເບິ່ງພີ່ນ້ອງ. ບັນຍາກາດກໍຄືອີ່ແມ່ເພິ່ນນີ້ລ້ຽງງົວລ້ຽງຄວາຍແຫຼະ ກັບລູກກັບຫຼານເນາະ. ອັນນີ້ຄືວິຖີຊີວິດຊາວບ້ານເຂົາເຈົ້າ. ເອົາ ອີ່ແມ່ ເອົາ ເຮົາບໍ່ມີຫຍັງມາຝາກເດີ. ໂດຍ ໂດຍ ເອົາລູກໆ ມາ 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 ແກ້ວມາ. ຂອບໃຈເດີລູກເດີ. ໂດຍ ໂດຍ ເອົາ ນົບ ໃຈເດີ. ເອີ ນົບເອົາ ນົບເອົາ ນົບ ນົບເດີ. ບໍ່ໄດ້ຖາມຊື່ຖາມສຽງ ລູກຊື່ຫຍັງ? ເລ ອັນນີ້ບ່າວເລີບ ບ່າວເລີບ ບ່າວເລີບ. ຈັກປີແລ້ວເຈົ້າລະ? ປະມານ 11 ປີນີ້. 11 ປີ ເອົາລູກ ເອົາ ຂອບໃຈ ເອີ ເອົາ ອັນນີ້ຊື່ຫຍັງອັນນີ້? ໄລ. ອັນນີ້ຊື່ໄລ. ໂດຍ ຈັກປີແລ້ວເຈົ້າ? ບໍ່ແມ່ນ 9 ປີ. ສ່ວນຫຼາຍຢາກອາຍເນາະ. ເອົາລູກ ເອີ ເອົາ ມາລູກມາ ມາເອົາ. ອັນນີ້ຊື່ຫຍັງອັນນີ້? ລີ. ຊື່ລີ. ອ້າຍຂອງໄລນີ້ແຫຼະ. ໂອ້ ຜູ້ນ້ອງລ້ຽງຄວາຍ ຜູ້ອ້າຍລ້ຽງງົວ. ເອົາ ເອົາ ໃຈ. ເອີ ເອົາ ໃຫ້ອ້າຍເພິ່ນນຳ. ໂດຍ ໂດຍ ເອົາ ເອົາ ເອີ ເປັນ ລູກຫຼານລ້ຽງງົວແຖວທົ່ງນີ້ແຫຼະ ຈະໄດ້ຟ້າບໍ່ລົງ ຝົນບໍ່ຕົກ ຊິໄດ້ຕະກ້ານາກິນໄດ້ຊິ. ດຽວນີ້ຝົນບໍ່ຕົກເນາະ. ບໍ່ມີຝົນໝົດ 2 ເດືອນແຫຼະ. ເຮັດຈັ່ງໃດ? ຕະກີ້ ປະຊາຊົນອ້ອມຂ້າງແຖວບ້ານນີ້ເຂົາກໍຢາກໄຫ້ຢາກຮ້ອງຢູ່ ນ້ຳຝົນບໍ່ລົງ. ນ້ຳຝົນບໍ່ລົງ. ຫວ່ານກ້າ ຝົນ ໄທສະຫວັນເຮົາເດ້. ໄທສະຫວັນເຮົາເຂົາຫວ່ານກ້າແລ້ວ. ແນ່ ນີ້ຈະ ຝົນຕົກແລ້ວ. ອັນໃດຊິໄດ້ກິນປີໜ້າແຮງຄັກເລີຍ. ໂອ້ໂຫ ບັນຍາກາດປີນີ້ຝົນຊ້າພີ່ນ້ອງ ທາງເຂດນີ້ນີ້ ທາງແຂວງສະຫວັນນີ້ເຂົາເຈົ້າຫວ່ານກ້າແລ້ວ. ເສັ້ນທາງມາເມືອງພີນນີ້ເຂົາເຈົ້າຫວ່ານກ້າໝົດແລ້ວເດ້. ເສັ້ນທາງເລກ 9 ທາງ ແມ່ນ ວ່າແລ້ວ ທາງວິລະກໍເທົ່າຖາມນ້ອງໄຜ່ກໍຫວ່ານແລ້ວ ດຳເດັກດຳ. ແມ່ນ ເຂົາດຳແລ້ວ. ມາທາງຕາໂອ້ຍ ເຂດຕາໂອ້ຍສະໝວຍ ບໍ່ມີຝົນ. ບໍ່ມີຝົນເນາະ ຊ່ວງນີ້ເນາະ. ປົກກະຕິປີກາຍນີ້ພາກັນດຳນາແຫຼະເນາະ ປີກາຍນີ້ເນາະ. ເອີ ປີກາຍນີ້ກ້າຍາວໄດ໋ລູກ. ເອີ ປະມານນະ ແຕ່ກີ້ຫັ້ນ ຄັນຖ້າເຮົາຕົກການລະວ່າເດືອນ 5 ວັນທີ 25 ຫຼື 27 28 ນີ້ ເດືອນ 6 ຮອດວັນທີ 25 26 ເຮົາຊິປັກດຳນີ້ ກ້າຍາວ. ພາກັນດຳກ້າແລ້ວແມ່ນບໍ່? ໂດຍ. ໂອ້ ເອົາ ເອົາ ອັນນີ້ຄືສະພາບບັນຍາກາດຢູ່ຝັ່ງລາວເຮົາພີ່ນ້ອງ ທາງເຂດນີ້ຝົນຍັງບໍ່ຕົກ ຊາວບ້ານເຂົາເຈົ້າຍັງບໍ່ທັນໄດ້ເຮັດນາຊ້ຳດຽວນີ້ນະ. ປົກກະຕິຝົນມັນຈະຕົກແລ້ວເນາະ ມາດຽວນີ້ຝົນຍັງບໍ່ທັນໄດ້ຕົກ. ບໍ່ເຫັນຝົນພໍດີ. ບໍ່ເຫັນຝົນຕົກເລີຍ. ລູກຫຼານກໍພາກັນມາລ້ຽງງົວລ້ຽງຄວາຍ. ປົກກະຕິກໍຊິເປັນທົ່ງໄຮ່ທົ່ງນາເພິ່ນໝົດແຫຼະ ແຕ່ວ່າບໍ່ໄດ້ເຮັດນານີ້ກໍຕ້ອງເອົາງົວເອົາຄວາຍມາລ້ຽງ. ໂດຍ ໂດຍ ຂອບໃຈເດີແມ່ເດີ. ໂດຍ ໂດຍ ຂອບໃຈເດີ ເດີ ໂຊກດີເດີ. ໂດຍ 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 ເດີນໜ້າມາແວ່. ໂດຍ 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 ສະບາຍດີ. ພີ່ນ້ອງ ນີ້ຄືບັນຍາກາດລະຫວ່າງທາງ ເຫັນນ້ອງໆເພິ່ນນັ່ງຢູ່ ກໍເລີຍວ່າມາຢາຍຂະໜົມໃຫ້. ຫາກິນຂະໜົມມາ ແກ້ວມາ ໃສ່ແກ້ວ ເອົາ ຈັບເອົາ ມາ ມາເອົາລູກ ຂອບໃຈນີ້ລູກ ຂອບໃຈ ມາເອົາລູກ ເອົາໄວ້ ຂອບໃຈລູກ ມາໄວ້ນະ ຂອບໃຈລູກ ມາ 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 ຜູ້ນັ້ນ ລູກໆຫຼານໆນີ້ເພິ່ນພາກັນມາລ້ຽງງົວພີ່ນ້ອງເນາະ ຂອບໃຈລູກ ຈັບເອົາເດີ ໂດຍ ອັນນີ້ພາກັນມາລ້ຽງງົວແມ່ນບໍ່? ໂອ້ ເພິ່ນພາກັນມາລ້ຽງງົວ ຊ່ວງນີ້ພັກໂຮງຮຽນແຫຼະ ກະບໍ່ໄດ້ໄປໂຮງຮ່ຳໂຮງຮຽນ ກະມາລ້ຽງງົວເປັນອາຊີບຫຼັກໆ ຝົນກະຍັງທັນໄດ້ຕົກ ຍັງບໍ່ໄດ້ເຮັດນາຊ້ຳພີ່ນ້ອງເນາະ ອັນນີ້ກະຄືກັນ ມາລ້ຽງງົວຄືກັນ ງົວສູ່ເຈົ້າບໍ່ນີ້? ໂອ້ ໃຫ້ເບິ່ງແດ່ເດີ ຂອງໃຜ? ຂອງເຈົ້າບໍ່? ຂອງໝູ່ ມາລ້ຽງງົວແລ້ວຖືເຂົ້າມາກິນນຳໄດ໋ພີ່ນ້ອງເນາະ ອັນນີ້ຄືນ້ຳດື່ມນະ ນ້ຳດື່ມ ນ້ຳດື່ມ ນ້ຳດື່ມບໍ່? ແມ່ນ ງວຍເດີ ງວຍເດີ ງອຍ ງອຍເນາະ ງອຍເດີ ກິນເຂົ້ານ້ຳດື່ມ ອັນນີ້ແມ່ນຫຍັງອັນນີ້? ຕຽວ ຕຽວ ໝາກເຜັດ ກິນເຂົ້າກັບອັນນີ້ບໍ່? ຈາໂດຍກັບອັນນີ້ບໍ່? ໂດຍ ໂອ້ ເພິ່ນກິນເຂົ້າກັບອັນນີ້ພີ່ນ້ອງ ມາເປັນໝາກເຜັດວ່າ ຕຽວວ່າ ໄຂ ໄຂໃຫ້ອ້າຍເບິ່ງແດ່ ໄຂດູ ເອົາໄຂ ໄຂ ໃສ່ ໂອ້ ເປັນໝາກເຜັດແຫ້ງແບບຊີ້ພີ່ນ້ອງ ກິນກັບເຂົ້ານະ ປາດໂທ້ ຂອງຢູ່ຂອງກິນເຂົາເຈົ້າ ຄັນແມ່ນຄົນໃນເມືອງເຮົານີ້ ໂອ້ ກິນນີ້ເມື່ອຍແລ້ວພີ່ນ້ອງເອີຍ ເຮັດວຽກບັກໜັກໜຶ່ງ ເດັກນ້ອຍເຂົາມາລ້ຽງງົວລ້ຽງຄວາຍ ໃສ່ ອ້າຍເບິ່ງແດ່ຂອງເຈົ້າເດ້ ໂອ້ ນ້ຳດື່ມ ເຂົ້າເຮົາໝົດແລ້ວເນາະ ເອົາ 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 ອັນນີ້ຄືບັນຍາກາດລະຫວ່າງທາງທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ພີ່ນ້ອງເອີຍເນາະ ເດັກນ້ອຍຢູ່ໃນເຂດຊົນນະບົດກໍຊິເປັນແບບນີ້ໃນຊ່ວງລະດູນີ້ ຄືການເຮັດໄຮ່ເຮັດນາ ການລ້ຽງງົວລ້ຽງຄວາຍ ບໍ່ໄດ້ໄປໂຮງຮຽນ ໂຮງຮຽນກະ ເຂົາກໍຊິລ້ຽງງົວແດ່ ແລ້ວກະຫາຢູ່ຫາກິນແດ່ພີ່ນ້ອງເອີຍເນາະ ນີ້ຄືວິຖີຊີວິດຂອງຊາວບ້ານເຂົາເຈົ້າ ຜູ້ທຸກກໍທຸກອີ່ຫຼີພີ່ນ້ອງ ຢູ່ໃນເຂດຊົນນະບົດລາວ ຜູ້ມີກໍມີອີ່ຫຼີ ເອົາ ດຽວບ່າວໂນດເດີນທາງຕໍ່ພີ່ນ້ອງ ຫຼັງຈາກທີ່ວ່າຢາຍຂະໜົມນ້ອງໆເພິ່ນແລ້ວເນາະ ອ້າຍໄປກ່ອນເດີ ອ້າຍໄປກ່ອນເດີ ໂອ້ ພາກັນອາຍຜູ້ ລີ້ຢູ່ໃນຜູ້ ໄປກ່ອນເດີອີ່ແມ່ເດີ ເອົາ ເດີນທາງກັນຕໍ່ພີ່ນ້ອງເອີຍເນາະ ພຸ້ນແຫຼະ ບັດນີ້ເຈີກັນຢູ່ທີ່ເມືອງສະໝວຍ ແຂວງສາລະວັນພີ່ນ້ອງ.